ເນາະ ອັນນັ້ນຄືວິທີໜຶ່ງ. ແລ້ວກໍອີກຕົວໜຶ່ງລາວວ່າ ອາຊິດມີຈັກຊະນິດ ຄືຊະນິດໃດແດ່? ນັກຮຽນຕອບມາແລ້ວວ່າ ອາຊິດມີສອງຊະນິດ ຄືບັນຈຸອອກຊີເຈນ ແລະ ບໍ່ບັນຈຸອອກຊີເຈນເນາະ. ສະນັ້ນເວລາທີ່ລາວເວົ້າໄປຫັ້ນ ເຫັນບໍ່ ລາວງົງລາວເອງ ລາວວ່າ ບັນຈຸອອກຊີເຈນຫັ້ນມັນເປັນຫຍັງ ກະຢ່າມືຫັ້ນໄປກ່ອນ ເພື່ອໃຫ້ໄອເດຍ ຫຼືວ່າແນວຄວາມຄິດສາມາດຄິດອອກໄດ້ຫຼາຍ ໃຊ້ມື. ແລ້ວກໍຍັງສອນມາ ຄືອາຈານນີ້ ຄັນວ່າຜູ້ໃດສອນຖືກບົດຄິດໄລ່ນີ້ ຖືວ່າ ໂອ້ ງ່າຍເນາະ ແຕ່ວ່າຄັນຜູ້ຄິດໄລ່ບໍ່ເປັນນີ້ກໍລະວັງເດ້ ຕໍ່ສູ້ບໍ່ເປັນຫັ້ນນະ. ສະນັ້ນສຳລັບ ປະໂຫຍກນີ້ນີ້ ການແລ້ວເຂົ້າສູ່ບົດຮຽນ ຄາບເດ ເພິ່ນໃຊ້ປະເພດຫຍັງເນາະ? ເວລາທີ່ເຮົາຖາມມາແລ້ວເພິ່ນໃຊ້ ເພິ່ນກໍຕອບເລີຍວ່າ ໃຊ້ປະເພດອາຊິດບາເຊີ ແລ້ວບໍ່ໄດ້ເຈາະຈົງເຂົ້າໄປ. ເອົາ ເຮັດແນວໃດເຮົາຈັ່ງຮູ້ວ່າອັນເປັນອາຊິດ ຫຼືວ່າເຮັດແນວໃດເຮົາຈັ່ງຮູ້ວ່າເປັນບາເຊີ? ກໍຖາມເຂົ້າໄປອີກ. ນ້ອຍກວ່າ 7 ກໍຖືວ່າບໍ່ໄດ້. ຄັນວ່ານ້ອຍກວ່າ 7 ຕ້ອງເປັນອາຊິດ. ແລ້ວກໍຍັງສອນນີ້ກໍຄືວ່າໄດ້ຢູ່ ແຕ່ວ່າເປັນແນວໃດ? ອາຈານເບິ່ງຫັ້ນບໍ່ວ່າແຕ່ຮຽນຄືວ່າງຽບຫຼາຍ ບໍ່ມີບັນຍາກາດໃນການຮຽນການສອນ. ຄູກໍຄືວ່າພໍແຕ່ຄູ ນັກຮຽນກໍຢູ່ພໍນັກຮຽນນະ ແບບຢາກໃຫ້ມີບັນຍາກາດຢູ່ໃນຫ້ອງຮຽນເນາະ. ສະນັ້ນເຮັດແນວໃດຈັ່ງຊິມີບັນຍາກາດໃນຫ້ອງຮຽນ? ຄືອາຈານວ່າຕ້ອງໄດ້ໃຊ້ເວລາຄາບທີ່ຕ້ອງໄດ້ໃຊ້ທັກສະໃນການສອນ ຕ້ອງໄດ້ຖາມຫານັກຮຽນ ເອີ້ນຊື່ເຂົາບໍ່ ຫຼືວ່າບົ່ງຊື່ເຂົາບໍ່ ແນວໃດຈັ່ງຊີ້ນະ. ເຮັດແນວໃດຊິມີບັນຍາກາດ? ງຽບຫຼາຍ ນັກຮຽນເຮົາຫັ້ນຟັງຄວນຫຼາຍ ແຕ່ວ່າໄປສອນນັກຮຽນແທ້ເນາະ. ສະນັ້ນເຮົາລອງເບິ່ງວ່າ ຄືບໍ່ຍົງກໍວ່າ ເອົ້າ ໂທລະສັບດັງ ກໍຍັງວ່າ ເອົ້າ ເປັນຫຍັງ ລ້າເວລາ ແລ້ວໄປ ລ້າເວລາເຮັດຫຍັງ ກໍໄປຖາມເຂົາ ສົມມຸດວ່າຢ່າງນີ້ນະເນາະ. ປະເມີນຫັ້ນ ກໍຍ້ອນກໍບໍ່ໄດ້ປະເມີນໂຕຢູ່ໃນບົດສອນຄືກັນ ແມ່ນ ເນາະ. ຢູ່ໃນບົດສອນຫັ້ນຖາມວ່າ ທາດລະລາຍກາລີຮີໂດຣຊິດເຂັ້ມຂຸ້ນ 0.05 ໂມນຕໍ່ເດຊີ ຈະມີຄ່າ pH ເທົ່າກັບເທົ່າໃດ? ໃຫ້ລໍກາລິທຶມ 10 ຂອງ 2 ເທົ່າກັບ 0.3010 ແຕ່ວ່າແບບໃຫ້ຕົວອື່ນພັດໄປແຍກຄ່າເປີເຊັນຂອງຫຍັງອອກມາ. ສະນັ້ນຕົວນີ້ກໍຕ້ອງເບິ່ງ ເພາະວ່າເບິ່ງກໍຍົງຫັ້ນ ເວລາມັນເລີ Oh no! ຂຽນຍ້ອນຫຼາຍ. ສະນັ້ນເວລາວ່າງໃຫ້ມາຊ້ອມຂຽນກະດານຫຼາຍຄື ແມ່ນບໍ່ ໝາຍສຸດເນາະ ຂຽນກະດານ ຄ່ອຍໂພດໂພສລົງວ່າງ ໃຫ້ມັນດັງຕຶ້ງຕັງ ຕຶ້ງຕັງຂຶ້ນໄປ. ແລ້ວບາດນີ້ນີ້ ໂຕນີ້ນີ້ອາຈານລະເບິ່ງເນື້ອໃນບົດຮຽນແລ້ວເນາະ ເພາະວ່າຢູ່ໃນເນື້ອໃນບົດຮຽນໂຕນີ້ນີ້ຮຽນກ່ຽວກັບສົມຜົນເຄມີ. ຄຳຖາມທີໜຶ່ງ ຢູ່ໃນຂໍ້ທີໜຶ່ງ ມັນບອກແລ້ວວ່າຄວາມໝາຍຂອງສົມຜົນເຄມີ. ເຈົ້າລອງຂຽນວ່າຄວາມໝາຍຂອງສົມຜົນເຄມີ ແຕ່ບາດໄປຖາມຫານັກຮຽນນະ ເພິ່ນສ້າງສົມຜົນເຄມີໄດ້ແນວໃດ? ເຂົ້າບໍ່? ບໍ່ເຂົ້າ. ສະນັ້ນເຮົາຕ້ອງຖາມເລີຍ ເຮົາຕ້ອງຖາມເລີຍວ່າ ສົມຜົນເຄມີແມ່ນຫຍັງ? ຫຼືວ່າສົມຜົນເຄມີໝາຍເຖິງຫຍັງ? ໜ້າຈະປົກປ້ອງ. ເຮົາຈະຕັ້ງຄຳຖາມເປັນຢ່າງນັ້ນ. ສະນັ້ນຕົວໃດທີ່ບໍ່ແນ່ໃຈ ຕ້ອງໄດ້ຖາມຫາໝູ່ຫາຄູ່ກ່ອນ. ສະນັ້ນໃນນີ້ຂຽນວ່າ ເພິ່ນສ້າງສົມຜົນເຄມີໄດ້ແນວໃດ? ແຕ່ວ່າຄູກໍບໍ່ສາມາດສະຫຼຸບໄດ້ວ່າແມ່ນອັນຫຍັງແທ້. ອາຈານຂຽນໄວ້ນີ້ເນາະ ຄືເປັນຫຍັງຈັ່ງວ່າບໍ່ສາມາດສະຫຼຸບໄດ້ ຄືວ່າພໍ່ຂຽນອັນນີ້ອອກມາ ນີ້ ອັນນີ້ແມ່ນຫຍັງ ໝາຍຄວາມວ່າແນວໃດ? ຕອນນີ້ນີ້ເຮົາເອີ້ນວ່າສົມຜົນເຄມີໄດ້ບໍ່? ບໍ່ໄດ້ ບໍ່ຮູ້ຄວາມໝາຍຂອງຕົວນີ້. ຢູ່ໃນເອກະສານເນາະ ຢູ່ໃນເອກະສານເພິ່ນຂຽນມາວ່າແມ່ນຫຍັງ? S ບວກ I O O ໄດ້ຫຍັງ? SO O ເພິ່ນຂຽນຢູ່ໃນເອກະສານ O S O ຕົວນີ້ມີຄວາມໝາຍບໍ່? ມີ. ຄັນເຮົາຊິຄິດວ່າ ຕົວນີ້ແມ່ນໝາກບໍ່? ຄັນວ່າໝາກຕົວນີ້ບວກແມ່ອົກຊີ ສົມມຸດວ່ານີ້ໄດ້ບໍ່? ໄດ້. SO2 ຢູ່ນີ້ໄດ້ບໍ່? ໄດ້ ໄດ້. ສະນັ້ນຕົວນີ້ນີ້ ອາຈານຍັງ ຄັນນັກຮຽນກໍບໍ່ ນັກຮຽນກໍບໍ່ຖາມວ່າ ຂີດນີ້ນີ້ແມ່ນເລກໜຶ່ງບໍ່ ຫຼືວ່າແມ່ນຫຍັງ? ຂະໜາດ O O ນີ້ແມ່ນຫຍັງ? 3 O ນີ້ແມ່ນຫຍັງ? ນັກຮຽນຄືບໍ່ຖາມ? ກໍສະແດງວ່ານັກຮຽນກໍເຂົ້າໃຈເນາະ ແມ່ນບໍ່? ເມື່ອກີ້ເຮົາກໍຂຽນອັນນີ້ໃສ່ກະດາດ ແລ້ວກໍບໍ່ມີຜູ້ຖາມ ສະແດງວ່າຊີວິດສຶກສາກໍເຂົ້າໃຈໝົດ ເຂົ້າໃຈໝົດເນາະ ແມ່ນບໍ່? ອາຈານຂຽນຕົວນີ້ເນາະ ແມ່ນຫຍັງເນາະ? ບັດນີ້ນີ້ຕໍ່ມາ ວິທີຂຽນສົມຜົນເຄມີມີຄືແນວໃດ? ວິທີຂຽນສົມຜົນເຄມີ ເວລານີ້ອາຈານອອກໄປນອກ ແຕ່ວ່າອາຈານກັບມາ ຂຽນໃສ່ກະດານວ່າ ຕອບຢູ່ນີ້ວ່າ ລະຫວ່າງສູດທັງຫຼາຍໃນແຕ່ລະເບື້ອງບວກ ຄັນລະທາດເນາະ ລະຫວ່າງການຂອງຊັ້ນທີສອງ ບໍ່ໃຫ້ຕອບ ມັນຍັງບໍ່ໄດ້ສ້າງສາ ບາງເຂົາສ້າງສາແນວນີ້ ກໍບໍ່ໄດ້ຄືກັນ ແມ່ນເດ້. ຕື່ມເລກສອງໃສ່ ເອົ້າ ມັນບໍ່ໄດ້ 102 ໃສ່ໄດ້ບັດນີ້ນະ. ສະນັ້ນຕົວນີ້ນີ້ໃຫ້ເອົາໃຈໃສ່ ບໍ່ວ່າເປັນຕົວຕໍ່ຄູ່ ຄືຊິຍາກຫຼາຍ ແມ່ນ ເນາະ. ແລ້ວຢູ່ໃນວິທີຂຽນສົມຜົນເຄມີນີ້ນະ ອາຈານຫັ້ນຍັງບໍ່ສາມາດສະຫຼຸບອອກມາໄດ້ເລີຍວ່າ ວິທີຂຽນເຮົາຈະຂຽນແນວໃດ. ສຸດທ້າຍມີແຕ່ໄດ້ຕົວຢ່າງຕົວນີ້ນີ້ອອກມາຊື່ໆເນາະ. ສະນັ້ນວິທີຂຽນມາ ເຄມີທົ່ວໄປກໍໄດ້ຮຽນມາແລ້ວ ເຄມີອົງຄະທາດອະນຸກໍໄດ້ຮຽນມາໝົດລະ ແມ່ນບໍ່? ແມ່ນ ເນາະ. ວິທີຂຽນສົມຜົນເຄມີ ເຮົາຈະຂຽນທາດທີ່ເຂົ້າຮ່ວມປະຕິກິລິຍາ ແລ້ວໃຊ້ລູກສອນຂ້າມລະຫວ່າງຕົວນີ້ນີ້ ແລ້ວຈະໄດ້ທາດຜະລິດຕະພັນເນາະ ທີ່ມີຫຼາຍມາແລ້ວ. ສະນັ້ນສຳລັບຕົວນີ້ນີ້ກໍຖືວ່າຍັງວ່າໄດ້ນະ ຖືວ່າໃຫ້ພະຍາຍາມຕື່ມ. ອັນນີ້ຄືເຄມີຊັ້ນ ມ.4 ສະນັ້ນບໍ່ວ່າແຕ່ຕົວພໍ່ ຫຼືວ່າຜູ້ອື່ນໃຫ້ເອົາໃຈໃສ່. ອັນທີໜຶ່ງ ເຮົາຕ້ອງແນ່ໃຈວ່າທິດສະດີກັບເອກະສານມັນໄປໄດ້ຫຼືບໍ່. ຫຼັກໆຄືບໍ່ໃຫ້ຜິດຫຼັກວິທະຍາສາດ. ຄັນການອະທິບາຍບໍ່ຫຼາກຫຼາຍບໍ່ເປັນຫຍັງ ເພາະເຮົາເປັນຄູໃໝ່ເນາະ. ຖ້າທີ່ເຮົາບໍ່ຮູ້ນຳໃຊ້ກໍບໍ່ເປັນຫຍັງ ຍັງໄຄກວ່າ.